ຄະນະຜູ້ແທນທີ່ເຂົ້າຮ່ວມກອງປະຊຸມລະດັບພາກພື້ນກ່ຽວກັບສົນທິສັນຍາວ່າດ້ວຍການເກືອດຫ້າມລະເບີດລູກຫວ່ານ ໄດ້ລົງຕິດຕາມການກວດກູ້ ແລະ ທຳລາຍລະເບີດທີ່ເມືອງກາສີ ແຂວງວຽງຈັນ. ວັນທີ 29 ພຶດສະພາຜ່ານມາ, ຄະນະຜູ້ແທນໄດ້ລົງຢ້ຽມຢາມພາກສະໜາມກວດກູ້ລະເບີດຢູ່ບ້ານຫົວເມືອງ, ເມືອງກາສີ, ແຂວງວຽງຈັນ ເພື່ອຕິດຕາມການດຳເນີນວຽກງານຂອງສູນ 523 ໃນການສຳຫຼວດ ແລະ ກວດກູ້ລະເບີດທີ່ບໍ່ທັນແຕກໃນເນື້ອທີ່ທຳການຜະລິດຂອງພໍ່ແມ່ປະຊາຊົນ, ໂດຍໄດ້ຮັບຟັງການລາຍງານສະພາບການຈັດຕັ້ງປະຕິບັດວຽກງານກວດກູ້ ແລະ ທຳລາຍລະເບີດຢູ່ໃນເຂດດັ່ງກ່າວ ຈາກທ່ານ ຄຳສິງ ພິມພັນທະວົງ ຫົວໜ້າພາກສະໜາມການກວດກູ້ໃນພື້ນທີ່ດັ່ງກ່າວ, ເຊິ່ງໄດ້ເລີ່ມມາແຕ່ຕົ້ນເດືອນພຶດສະພາ 2026 ມີຈຳນວນພົນທັງໝົດ 26 ຄົນ, ມີວິຊາການກວດກູ້ ແລະ ທຳລາຍລະເບີດ 16 ຄົນ, ໂດຍມີເປົ້າໝາຍກວດກູ້ເນື້ອທີ່ກວ່າ 18 ເຮັກຕາ. ປັດຈຸບັນສາມາດກວດກູ້ໄດ້ແລ້ວ 41,847 ຕາແມັດ ຫຼື 23 ສ່ວນຮ້ອຍຂອງແຜນການ ແລະ ພົບລະເບີດລວມ 36 ລູກ. ຄາດວ່າການກວດກູ້ແມ່ນຈະໃຫ້ສຳເລັດໃນທ້າຍປີນີ້ ເພື່ອມອບເນື້ອທີ່ກວດກູ້ທີ່ປອດໄພໃຫ້ແກ່ອຳນາດການປົກຄອງ ແລະ ປະຊາຊົນທຳການຜະລິດ, ໂດຍໄດ້ຮັບທຶນການສະໜັບສະໜູນຈາກລັດຖະບານສາທາລະນະລັດເກົາຫຼີ, ໂດຍຜ່ານອົງການສະຫະປະຊາຊາດເພື່ອການພັດທະນາປະຈຳລາວ, ຫ້ອງການຄະນະກຳມະການຄຸ້ມຄອງລະເບີດແຫ່ງຊາດ ເພື່ອແກ້ໄຂລະເບີດຕົກຄ້າງຢູ່ລາວ. ການຈັດຕັ້ງປະຕິບັດຢູ່ໃນສະໜາມນີ້ແມ່ນເຮົາໄດ້ມາແຕ່ວັນທີ 6 ເດືອນນີ້ແຫຼະເນາະ, ມາເຮັດມາຮອດປັດຈຸບັນນີ້ ເນື້ອທີ່ທັງເບິດມີຢູ່ 180,847 ຕາແມັດ, ຕົກຢູ່ເປັນ 18 ເຮັກຕາປາຍເນາະ. ອັນນີ້ແມ່ນເນື້ອທີ່ຖືວ່າເຮົາສາມາດກວດກູ້ໄດ້ແມ່ນ 41 ພັນ ທີ່ເຮົາເຮັດມາຮອດປັດຈຸບັນ ແລະ ສາມາດກວດພົບຈຳນວນລະເບີດທັງເບິດ ຖືວ່າ 36 ລູກເນາະ, ໃນນັ້ນມີ BLU 26 ຖືວ່າ 18 ລູກ, ເຮົາໄດ້ທຳລາຍໄປແລ້ວເກົ້າ ຍັງເຫຼືອເກົ້າ ແລະ ສຳພະວຸດອື່ນໆເນາະ ກໍປະເພດລູກປືນ ຖືວ່າ 18 ຖືວ່າເຮົາບໍ່ໄດ້ທຳລາຍ ເພາະວ່າຈະໄດ້ເຄື່ອນຍ້າຍເອົາໄປມ້ຽນບ່ອນທີ່ມີຄວາມປອດໄພ ເອົາໄວ້ທຳລາຍຕາມຫຼັງ. ອັນນັ້ນແມ່ນສະພາບເນື້ອທີ່ ແລະກະທີ່ເຮົາກວດກູ້ຢູ່ນີ້ເນາະ. ເວລາເຮົາກວດກູ້ແລ້ວເນາະ ເຮົາຈະມີການມອບເນື້ອທີ່ດິນໃຫ້ເຂົາເຈົ້າ. ໃນການກ່ອນຈະມອບເນື້ອທີ່ດິນ ມັນຈະມີໜ່ວຍງານຂອງກວດກາຄຸນນະພາບຂອງຫ້ອງການ ຄສກລ ກໍຄືອົງການຄຸ້ມຄອງລະເບີດແຫ່ງຊາດ ຈະລົງມາກວດກາວ່າເຮົານີ້ເຮັດຖືກສອດຄ່ອງແລ້ວບໍ່ກັບມາດຕະຖານແຫ່ງຊາດ ແລະ ມີຄວາມປອດໄພທີ່ຈະ ຕໍ່ໄປຈະບໍ່ມີລະເບີດຕົກຄ້າງວ່າໃຫ້ພໍ່ແມ່ປະຊາຊົນ ມັນແຕກໃສ່ພໍ່ແມ່ປະຊາຊົນ ຈຶ່ງສາມາດປົດປ່ອຍ ແລະ ມອບເນື້ອທີ່ໃຫ້ຄືນໃຫ້ພໍ່ແມ່ປະຊາຊົນ. ທີ່ເຮົາກວດພົບຫັ້ນ ລະເບີດຢູ່ໃນຂະໜາດຄວາມເລິກ ອັນນີ້ມັນກະ ມັນມີເບິດທຸກອັນຄວາມເລິກເນາະ ຄືບົ້ມໃຫຍ່ເນາະ ມັນອີງຕາມຂະໜາດ. ຖ້າເປັນພວກ BLU ບາງຄັ້ງເຮົາກໍຕັດຫຍ້າໄປກໍເຫັນວາງຢູ່ເທິງໜ້າດິນເນາະ, ບາງຄັ້ງມັນກໍຢູ່ລົງຈະບໍ່ເກີນຮອດ 20 ເຊັນ 25 ເຊັນ. ແຕ່ຖ້າກໍລະນີລູກປືນໃຫຍ່ ຫຼືວ່າບົ້ມເນາະ ມັນກໍອີງຕາມດິນ ແລ້ວມັນຈະຢູ່ອີງຕາມຄວາມເລິກຂອງສຳພະວຸດຕ່າງໆເນາະ. ອັນນີ້ເຮົາຈະບໍ່ສາມາດກວດໄດ້ເນາະ, ຄືເຮົາກວດຜ່ານມາກໍຄືບົ້ມໃຫຍ່ເນາະ ຄື 250 ປອນ ຫຼືວ່າອັນນັ້ນເນາະ ມັນກໍຢູ່ລະດັບ 2 ແມັດ 3 ແມັດ ຄວາມເລິກຂອງມັນເນາະ. ອັນນັ້ນແມ່ນອີງຕາມຄວາມນ້ຳໜັກ ແລ້ວກໍດິນ ການແໜ້ນຂອງດິນທີ່ເຮົາກວດ ມັນຈະກຳນົດບໍ່ໄດ້. ການລົງຢ້ຽມຢາມເບິ່ງຄະນະຜູ້ແທນໃນພາກສະໜາມຢູ່ເມືອງກາສີ ແຂວງວຽງຈັນ ຄັ້ງນີ້ ເພື່ອໃຫ້ເຫັນເຖິງສະພາບການປະຕິບັດຕົວຈິງຢູ່ພາກສະໜາມຂອງກອງກວດກູ້ລະເບີດເພື່ອມະນຸດສະທຳ ໂດຍພາຍໃຕ້ສູນແກ້ໄຂບັນຫາລະເບີດບໍ່ທັນແຕກ ແລະ ບັນເທົາໄພພິບັດຂອງກອງທັບປະຊາຊົນລາວ ສູນ 523 ເພື່ອໃຫ້ຜູ້ເຂົ້າຮ່ວມໄດ້ເຫັນສະພາບຄວາມເປັນຈິງຂອງການຕົກຄ້າງລະເບີດບໍ່ທັນແຕກຢູ່ໃນທີ່ຕ່າງໆຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ການເກັບກູ້ ແລະ ການທຳລາຍລະເບີດທີ່ຄົ້ນພົບ, ລວມທັງການໂຄສະນາສຶກສາອົບຮົມຄວາມສ່ຽງໄພຈາກລະເບີດບໍ່ທັນແຕກ ແລະ ການມີສ່ວນຮ່ວມຂອງຊຸມຊົນໃນວຽກງານການແກ້ໄຂບັນຫາ. ລະເບີດທີ່ບໍ່ທັນແຕກທີ່ຕົກຄ້າງຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ມາຈາກສົງຄາມອິນໂດຈີນໃນລະຫວ່າງປີ 1964 ເຖິງປີ 1973. ລະເບີດທີ່ຖືກຖິ້ມຈາກເຮືອບິນ ແລະ ສູ້ຮົບທາງພາກພື້ນດິນ ໄດ້ກະແຈກກະຈາຍຢ່າງກວ້າງຂວາງ, ເຊິ່ງກວມເອົາເນື້ອທີ່ 87,000 ກິໂລຕາແມັດ ຂອງເນື້ອທີ່ 18 ແຂວງ, ໃນນັ້ນຫຼາຍກວ່າໝູ່ແມ່ນແຂວງສະຫວັນນະເຂດ ແລະ ຊຽງຂວາງ. ປະເທດລາວໄດ້ກາຍເປັນສະໝໍລະພູມສູ້ຮົບທາງພາກພື້ນດິນ ແລະ ທາງອາກາດຢ່າງຮ້າຍແຮງ. ຖ້າສະເລ່ຍໃສ່ຫົວຄົນ, ສາທາລະນະລັດປະຊາທິປະໄຕປະຊາຊົນລາວ ເປັນປະເທດທີ່ຖືກຖິ້ມລະເບີດໃສ່ຫຼາຍທີ່ສຸດໃນໂລກ. ຕະຫຼອດເວລາ 9 ປີ, ທຸກໆ 8 ນາທີ ໄດ້ມີເຮືອບິນມາຖິ້ມລະເບີດ, ເຊິ່ງລວມທັງໝົດມີຈຳນວນ 580,000 ຖ້ຽວບິນ. ໃນນັ້ນມີລະເບີດປະມານ 3 ລ້ານໂຕນ, ມີບົມໃຫຍ່ 4 ລ້ານໜ່ວຍ, ລະເບີດລູກຫວ່ານ ຫຼື ບົມບີ ຫຼາຍກວ່າ 270 ລ້ານໜ່ວຍ ແລະ ລະເບີດອື່ນໆທີ່ຖືກຖິ້ມໃສ່ຜືນແຜ່ນດິນລາວ. ຕາມການຄາດຄະເນທາງດ້ານວິຊາການ, ປະມານ 30 ສ່ວນຮ້ອຍຂອງລະເບີດດັ່ງກ່າວ ຍັງບໍ່ທັນແຕກ, ທັງຕົກຄ້າງຢູ່ເທິງໜ້າດິນ.